ໂຊນນີ້ຈະເປັນໂຕຄັນໄຫຼເດີພີ່ນ້ອງເດີ ມານີ້ຄັນໄຫຼເນາະ ທາງເທິງພຸ້ນ ທາງພຸ້ນອາດຈະເປັນຫ້ອງນອນພີ່ນ້ອງເອີຍ ສອງຫ້ອງເນາະ ແຕ່ວ່າມັນກໍມີທາງນອກອີກພ້ອມຫັ້ນນະ ປະມານນີ້ແຫຼະພີ່ນ້ອງເອີຍ ຖືວ່າສູງເນາະ ສູງຄັກຢູ່ ກໍພໍດີວິດນະ ໃນກໍລະນີວ່າ ຕໍ່ໄປໃນມື້ໜ້າ ໃນອະນາຄົດເນາະ ເຮົາໄດ້ເອົາດິນເອົາຫຍັງມາໃສ່ ມັນກະຊິພໍດີພີ່ນ້ອງເອີຍເນາະ ເພາະວ່າ ຖືໄມ້ຈິກເດ້ ມາເດ້ ໄມ້ແດງ ໄມ້ແດງ ຖືໄມ້ແດງເຊົ້າເນາະ ຫາເລັກຕະປູນີ້ມີ ໂອ້ຍ ບໍ່ຈິດເອີຍ ຈອດລົດອັນໜ້າຄືສຽວແທ້ອັນນີ້ ໂອ້ໂຫ ດຽວຮຽບຮ້ອຍ ໂອ້ຍ ເປັນໂທດອັນນີ້ ບໍ່ຈິດ ເອົາເປັນໂທດ ເຫັນລົດເຈົ້າ ເຫັນລົດເຈົ້າບາດໄດ໋ ເຫັນລົດເຈົ້າບາດໄດ໋ກີ້ນີ້ວ່າ ມາເບິ່ງກວ່ານະ ມາເບິ່ງຢູ່ ອາດຊິຄິດຄ່າເທົ່າໃດຊ່ຳນີ້ ຄ່າເສຍຫາຍນະນະ ໂຍ ມາຈອດໃກ້ກັນເນາະ ໂອ້ຍ ຈະແມ່ນເນາະ ອໍ ມາຄິດເບິ່ງຄ່າເສຍຫາຍເທົ່າໃດນີ້ເນາະ ເຫັນບໍ່ ເຫັນບໍ່ ບໍ່ໄດ້ແລ້ວ ບໍ່ໃຊ່ ເອີ ໂອ້ ຕາຍ ງານເຂົ້າເລີຍພີ່ນ້ອງເອີຍເນາະ ງານເຂົ້າ ເທົ່າໃດ ເທົ່າໃດຊ່ຳນີ້ ຄິດຢູ່ບໍ່ນີ້ ຄິດຢູ່ເດ້. ເອົາ ພີ່ນ້ອງເອີຍ ມາຕໍ່ກັນອີກເດີພີ່ນ້ອງເອີຍເນາະ ພົບພໍ້ກັບຊ່ອງບ່າວແສນຄືເກົ່າ. ຕອນນີ້ທາງຊ່າງເພິ່ນກະກຳລັງໃສ່ຂໍ້ສອງພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າກິນເຂົ້າກິນນ້ຳແລ້ວໆ ເພິ່ນກະພາກັນລຸຍຕໍ່ພີ່ນ້ອງເອີຍເນາະ. ເພິ່ນກະເລັ່ງມືເຮັດໃຫ້ມັນແລ້ວວ່າຊັ້ນນະພີ່ນ້ອງເອີຍ. ເພາະວ່າຊິໄດ້ໄປເຮັດງານຕົວໃໝ່ອີກ ເພາະວ່າເພິ່ນຮັບງານໄວ້ຫຼາຍຫຼັງເຕີບຢູ່ວ່າຊັ້ນເນາະ. ຕອນນີ້ເພິ່ນກະກຳລັງເລັ່ງພີ່ນ້ອງເອີຍ ຖືວ່າໄວຢູ່ເນາະ. ເມື່ອວານນີ້ເພິ່ນກະມາກະຕຽມໄວ້ ເຄິ່ງເສົາໄວ້ເນາະ ແລ້ວກະເຮັດເປັນແຜງເປັນແຜງໄວ້. ມື້ນີ້ກະຖືວ່າຍົກຂຶ້ນເນາະ ມາບໍ່ທົ່ງບໍ່ທັນຊ້ຳພີ່ນ້ອງເອີຍ. ທາງບ່າວແສນກະໄດ້ມາກະພໍດີເພິ່ນຍົກເສົາຍໍເສົາແລ້ວເປັນທີ່ຮຽບຮ້ອຍແລ້ວເນາະ. ເຮົາມາເພິ່ນກະພາກັນຍົກຮຽບຮ້ອຍໄປແລ້ວເນາະ. ຄັກປານຫຍັງພີ່ນ້ອງເອີຍ. ໂຊນນີ້ຈະເປັນໂຕຄັນໄຫຼເດີພີ່ນ້ອງເດີ ມານີ້ຄັນໄຫຼເນາະ. ທາງເທິງພຸ້ນ ທາງພຸ້ນອາດຈະເປັນຫ້ອງນອນພີ່ນ້ອງເອີຍ ສອງຫ້ອງເນາະ ແຕ່ວ່າມັນກະມີທາງນອກອີກພ້ອມຫັ້ນນະ. ປະມານນີ້ແຫຼະພີ່ນ້ອງເອີຍ. ຖືວ່າສູງເນາະ ສູງຄັກຢູ່ ກະພໍດີວິດນະ. ໃນກໍລະນີວ່າ ຕໍ່ໄປໃນມື້ໜ້າ ໃນອະນາຄົດເນາະ ເຮົາໄດ້ເອົາດິນເອົາຫຍັງມາໃສ່ ມັນກະຊິພໍດີພີ່ນ້ອງເອີຍເນາະ. ເພາະວ່າພື້ນເຮືອນເຮົາບໍ່ໄດ້ ມັນເປັນເດີ່ນເດ້. ສ່ຳນີ້ບໍ່ຖືວ່າສູງ ຖືວ່າພໍດີພີ່ນ້ອງເອີຍເນາະ. ກະຄືວ່າເຮົາກໍ່ເຮົາຫຍັງກະໃສ່ຕາມວົງກອບວົງກົບກະໄດ້ຊີ້ນະ. ແຮງສູງຕື່ມບາດນີ້ພີ່ນ້ອງເອີຍ ເພາະວ່າຄືມັນນີ້ກະ ອັນຄານມັນນີ້ກະຖືວ່າສູງແລ້ວ ອັນນີ້ເຮົາໃສ່ຂໍ້ສອງຂຶ້ນໄປອີກບາດນີ້. ພຽງກັນຄັກປານຫຍັງເນາະ. ອັນນີ້ເຮົາຍັງທັນໄດ້ລີດບໍ່ພໍ່? ຍັງທັນໄດ້ລີດບໍ່? ພໍດີຊຸດໃໝ່ ຊຸດໃໝ່ໄດ້ບໍ່ນີ້? ແມ່ນ. ບໍ່ໄດ້ນັ້ນເລີຍເນາະ. ແມ່ນ ບໍ່ ໄດ້ຕັດປ່ຽນໜ້ອຍໜຶ່ງນະ. ອໍ ຊຸດມັນບໍ່? ແມ່ນ ເຂົາບອກເພື່ອເລີຍ. ເພາະວ່າໂຕນັ້ນນະ ເຂົາເຈົ້າເຜື່ອໄວ້ ເຂົາເຈົ້າເຜື່ອມາໃນໂຕເລີຍໂຕນັ້ນເນາະ. ແມ່ນໆ ເຂົາ ເຜື່ອມາຕັ້ງແຕ່ ເຜື່ອຢູ່ແລ້ວ. ອັນວ່າ 6 ແມັດເຕັມຫັ້ນ ໂອ້ ບໍ່ໄດ້ປ່ຽນແລ້ວອະ 6 ແມັດ 10. ເອີ ເຂົາເຈົ້າ ຜູ້ເພິ່ນເລື່ອຍໄມ້ ໂຮງເລື່ອຍເພິ່ນກໍເຜື່ອໄວ້ຢູ່ແລ້ວເນາະ. ແມ່ນ ກໍເຜື່ອຢູ່ແລ້ວ. ແລ້ວ 6 ແມັດເລີຍ ມັນປ່ຽນບໍ່ໄດ້ແລ້ວ. ພໍດີເປະເລີຍກໍບໍ່ໄດ້ເນາະ. ແມ່ນ ຊົນມັນບໍ່ພຽງອັນນີ້. ເຂົາຕ້ອງເຜື່ອຢູ່ແລ້ວ 10 ແມັດ ອັນ 10 ເຊັນ. ໄມ້ນີ້ຖືວ່າຮ້ອຍເລີຍພີ່ນ້ອງເນາະ ໄມ້ມີແຕ່ໄມ້ຮ້ອຍເລີຍ ໄມ້ງາມ ໄມ້ໄປຊີ້ເຮົາເຮັດແລ້ວມັນກະຄັກອີກແບບໜຶ່ງພີ່ນ້ອງເອີຍ. ເຮົາບໍ່ຕ້ອງກັງວົນເລື່ອງມອດ ຫຼືວ່າປວກກິນເນາະ ເລື່ອງມອດເລື່ອງຫຍັງນີ້ຄືບໍ່ຕ້ອງກັງວົນ ມັນຈະຜ່ານເລີຍໄມ້ນີ້. ຖືວ່າພຽງກັນແລ້ວບັດນີ້ພີ່ນ້ອງເອີຍ. ເພາະເພິ່ນໄດ້ເກຍໃໝ່ເດ້ມື້ເຊົ້ານີ້ ຕີນເສົາມັນບໍ່ພຽງກັນ ກໍໄດ້ເກຍໃໝ່ເພີ່ມອີກພີ່ນ້ອງເອີຍ. ບໍ່ແລ້ວກໍມັນກໍພໍດີມີສ່ວນເຫຼືອຢູ່ເນາະ. ບັດເຮົາ ເພາະວ່າໜ້າເສົາມັນໃຫຍ່ແຫຼະ ເຮົາຕັ້ງໃສ່ແລ້ວມັນກໍເຫຼືອຢູ່ເນາະ. ຕົວນີ້ທີ່ດີເບິ່ງແດ່. ອັນນີ້ມັນເປັນນຳເຂົາເຈົ້າຕັ້ງເຫຼັກນີ້ເນາະ ຕັ້ງເຫຼັກບໍ່ພຽງກັນເລີຍ. ເຂົາຕັ້ງເຫຼັກບໍ່ພຽງກັນ ໂອກາງເດ້. ກໍຍັງໄຄຢູ່ ມັນຍັງບໍ່ຕົກເນາະ ມັນຍັງພໍດີກັບສ່ວນ ອັນ ກັບຫຼ່ຽມເລີຍເນາະ. ຍັງຖືວ່າກັບ ພໍດີພຽງກັບຫຼ່ຽມເລີຍ. ມັນຊ້າເກຍຕິດເສົາເລີຍ ບໍ່? ເກຍນີ້ບໍ່? ແມ່ນ. ອໍ ເພື່ອຊິໄດ້ຄວັນກຸ້ມເລີຍນີ້ກໍເນາະ. ໂອ້ ບໍ່ເວົ້າເລີຍ ຢ່າອອກ ທຸບເສົາເລີຍ ທຸບເສົາເລີຍ. ໄດ້ປັບໃໝ່ບໍ່ເລີຍເນາະ ໄດ້ປັບໃໝ່ແລ້ວ. ຕົວນີ້ເຮົາຍັງຊິໄດ້ລີດໃໝ່ຢູ່ບໍ່ນີ້? ບໍ່ ບໍ່ໄດ້ແປງດອກ. ເຮົາຍັງບໍ່ໄດ້ແປງເດ້. ຍັງບໍ່ໄດ້ແປງຕົວນີ້ເນາະ. ແມ່ນ ເບິ່ງ ອັນນີ້ຍັງ ອັນນັ້ນ ຍັງບໍ່ທັນຕິດ. ແລ້ວກໍເຮົາໃສ່ຕົວຄຶ່ງໄວ້ກ່ອນເນາະພໍ່. ແມ່ນ ໃສ່ ໃສ່ຕົວຄຶ່ງຕົວຫຍັງໄວ້ກ່ອນ. ເພາະວ່າຢ້ານມັນນັ້ນເດ້ພີ່ນ້ອງເອີຍ ເພາະວ່າມັນອາກາດລົມແດ່. ອໍ ບັດຍໍຂຶ້ນແລ້ວກໍບໍ່ໄດ້ນ້ອຍເດ້ເນາະ. ນ້ອຍເດ້. 5 ຄູນ 6 ເລີຍຕິ ບໍ່ໄດ້ນ້ອຍແລ້ວເນາະ. ເບິ່ງເດີພີ່ນ້ອງເອີຍເນາະ. ສະບາຍດີບັກອ້າຍ. ເຮັດຫຍັງອັນນັ້ນ? ເຊືອກ. ເຮັດເຊືອກ. ເຊືອກເຮັດຫຍັງ? ເຊືອກເຮັດບ່າວບໍ່? ໂດຍ. ເປັນບ່າວ. ໃຊ້ບ່າວເຈົ້ານະ. ໃຊ້ໂຊລາເຊວເອົາໄປຕາກແດດໄວ້ແລ້ວບໍ່? ໂດຍ. ແຈ້ງຢູ່ບໍ່? ຍາມກາງຄືນຮຸ່ງຄັກບໍ່? ຄັກ. ຮຸ່ງຄັກຢູ່ເນາະ. ໂດຍ. ຮຸ່ງຄັກຢູ່ພີ່ນ້ອງເອີຍເນາະ. ກິນແລ້ວບໍ່ເຂົ້າ? ກິນແລ້ວ. ບໍ່ໄດ້ໄປຂຸດຈິລໍຕິຫາມື້ນີ້ຕິ? ນ້ອງໄປສອງຄົນ. ນ້ອງໄປສອງຄົນ. ໄປຂຸດແຖວໃດ? ໄປຂຸດແຕ່ເກົ່າ. ໄກບໍ່? ບ້ານຕັງໂກນ. ບໍ່ຢ້ານຫຼົງທາງບໍ່? ບໍ່ຢ້ານຫຼົງບໍ່? ເຄີຍໄປ. ເຄີຍໄປເດ້. ເຄີຍ. ຈື່ບໍ່ໄດ້ເນາະ. ເພິ່ນກໍນອນຢູ່ນີ້ ກາງມຸ້ງຢູ່ນີ້ພີ່ນ້ອງເອີຍ. ບໍ່ໄດ້ໜາວບໍ່ຫຳ? ບໍ່ໄດ້ອຸ່ນ. ບໍ່ໄດ້ອຸ່ນບໍ່? ໂດຍ. ບໍ່ໄດ້ອຸ່ນເພິ່ນວ່າເນາະ. ເອົາໃຫ້ນ້ອງເພິ່ນເຮັດສາຍເບົາກ່ອນພີ່ນ້ອງເອີຍ. ເຈົ້າເນາະ ຄັກອີ່ຫຼີ. ມາຕັ້ງກັນແລ້ວກໍບັກໃຫຍ່ເນາະ ບ່າວນຸ່ງ. ສຸດຍອດ. ໂອ້ຍ ສຸດຍອດເລີຍເນາະ. ສຸດຍອດ. ດຽວຂ້ອຍລົງຄລິບກ່ອນ. ໂດຍ ໂດຍ. ເສົາວັນນີ້ ໂອ້ຍ ຊື້ເສົາໃໝ່ ໂຕ ຄຳວ່າຫາເສົາໃໝ່ກັບເສົາເກົ່ານີ້ ສູ້ເສົາເກົ່າບໍ່ໄດ້ແລ້ວ. ໂອ້ ບໍ່ໄດ້ແລ້ວ. ອັນນີ້ມີແຕ່ແກ່ນເດ້. ຕົວນີ້ມັນ ມີແຕ່ແກ່ນແລ້ວ. ມັນໄລ່ເລື່ອງເລີຍເດ້. ມັນຢູ່ໂຕເລີຍນະພໍ່ເນາະ. ມັນຢູ່ໂຕເລີຍເນາະ. ແມ່ນ ອັນນີ້ມັນຢູ່ແລ້ວ. ມັນຢູ່ໂຕເລີຍ. ຄືໄມ້ໃໝ່ນີ້ ມັນກະນອກຈາກວ່າເຮົາໄດ້ໄມ້ແບບເກົ່າຈັ່ງໄດ້. ຕ້ອງໄດ້ໄມ້ແບບຊີ້ໄດ້ ຈັ່ງບໍ່ເປັນຫຍັງ. ຖ້າວ່າບໍ່ໄດ້ໄມ້ແບບຊີ້ກະ ບໍ່ລະໝອດເລີຍ. ຜ່ານແລ້ວເນາະ. ກິນບໍ່ລົງແລ້ວ. ກິນບໍ່ລົງແລ້ວ. ກິນບໍ່ລົງແລ້ວເນາະ. ຕອກເບິ່ງນັ້ນກ່ອນ. ຕອກເບິ່ງພຸ້ນກ່ອນ ຈັ່ງດຶງໃສ່. ໃຫ້ເພິ່ນເບິ່ງບັນຍາກາດຕອນເພິ່ນປະກອບນຳກັນໄປເລື້ອຍໆ ພີ່ນ້ອງເອີຍເນາະ. ຫຼືວ່າຊິເອົາສ່ວນຕົວນີ້ກ່ອນກໍໄດ້. ຕອກສ່ວນນີ້ກ່ອນກໍໄດ້. ຢຸດ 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 ພາກ່ອນ ຢຸດເດ້ ໄປໄກຢູ່ ໄປ ໄປຢູ່ ໄປ ໄປຫາມັນ ໄປ ເລີ່ມຮ້ອນແລ້ວ. ອັນເຮືອນພໍ່ ອັນທີ່ວ່າໂຕມັນມ້າງອອກນະ ກວ້າງສ່ຳໃດເຫາະ? ສ່ຳກັນນີ້ເລີຍບໍ່? ຄວາມກວ້າງມັນນະ? ສີ່ຫ້ອງເດ້. ສີ່ຫ້ອງບໍ່? ແມ່ນ. 6 ແມັດ ລວມນີ້ 6 ແມັດ 80 ເດ້. 6 ແມັດ 80 ບໍ່? ລວມນັ້ນ 7 ແມັດປາຍ 6 ແມັດ 80 ກັບ 7 ແມັດປາຍ. ແມ່ນ ເຮືອນເກົ່າເຮົານີ້ນະ. ໂອ້ ຈະແລ້ວໄດ້ເດ້ ພໍແລ້ວ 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 ໄຕ່ເລີ່ມເດີ. ເຫຼັກຕະປູພີ່ນ້ອງເອີຍເນາະ ເຫຼັກຕະປູທີ່ວ່າແສນຊື້ມາກໍ ນີ້ຕະປູ 8 ຕະປູ 10 ເນາະ ຕະປູ 10. ໂຄງສ້າງມັນຊິປາກົດເດ້ ມີສູດເນາະ. ເອົາກັບບັນຍາກາດເດ້ພີ່ນ້ອງເອີຍເນາະ ຖືວ່າບໍ່ຮ້ອນປານໃດມື້ນີ້ ໄມ້ກໍພໍດີຕອກມ່ວນເນາະ ພໍດີຕອກມ່ວນໆ ລຸບປຸ້ຍໆເລີຍ. ໂອ້ໂຫ ໄປເລີຍນະ ໂອ້ຍ ໂອ້ໂຫ ຕ້ອງຊົງໂຕດີໆເດ້ແບບນີ້ເນາະ. ເອົາເລີຍ. ບໍ່ ມັນຖືກໄມ້ຕິກເດ້ ໄມ້ແດງ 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 ຖືກໄມ້ແດງ. ຫາກເຫຼັກຕະປູນີ້ມີສອງແບບເລີຍເດ້ ຕະປູໄທກໍມີ. ຕະປູໄທ ຕະປູໄທລະບໍ່ຢາກຄົດປານໃດ ບໍ່ຄົດ ແຕ່ວ່າລາຄາມັນກໍຊິແພງກວ່າບັດ. ເອົາ ເພິ່ນຊິເອົາໄມ້ເດີ. ພໍ ດອກໜຶ່ງ ດອກໜຶ່ງກໍພໍ. ຖ້າມັນວ່າຂວດ M100 ທີ່ວ່າເພິ່ນບໍ່ຊ່າງເພິ່ນກິນນະ ມີແຕ່ເກັບໃສ່ກະສອບໄວ້ຕ່າງຫາກເດີ ມັນຈັ່ງດຽວລົດຊິຢຽບເດີ. ຈຳຄືເກົ່າເນາະ ຈຳຄືເກົ່າພີ່ນ້ອງເອີຍ. ໂອ້ ໄມ້ນີ້ຖືວ່າໄດ້ແບບຄັກນະ ມີແຕ່ເສັ້ນງາມໆ. ບໍ່ໄດ້ຂຽນ. ເອົາ ເບິ່ງບັນຍາກາດນຳກັນໄປແບບຍາວໆເລື້ອຍໆ ພີ່ນ້ອງເອີຍ. ໄວ້ຢູ່ເພິ່ນເຮັດກັນຫຼາຍຄົນ ເພິ່ນເປັນຊ່າງເບິດທຸກຄົນເລີຍເດ້ນີ້ເນາະ ເບິ່ງນີ້ເນາະ. ຂ້ອຍຄ່ອງແຄ້ວຫັ້ນນະ ຂ້ອຍຊິວ່າ. ຄ່ອງແຄ້ວພີ່ນ້ອງເນາະ ຈັບໃສ່ ຈັບໃສ່ໂລດ. ຕ້ອງເອົາໄວ້ຮົ່ມໜ້ອຍໜຶ່ງເດ້ເນາະ. ຮະ ກໍຄື ຕະກີ້ຂ້ອຍກໍບໍ່ໄດ້ຮູ້ເດ້ ບໍ່ໄດ້ຮູ້ເລື່ອງເຮືອນເດ້. ແມ່ນບໍ່? ພໍ່ເຖົ້າພາໄປຫາເລື່ອຍໄມ້ເລື່ອຍຕອກ ເພິ່ນກໍເວົ້າວ່າອັນນີ້ເປັນອັນນີ້ ອັນນີ້ເປັນອັນນີ້ ບໍ່ໄດ້ຈັກຫຍັງ ມຶນຕຶບ. ອັນນີ້ແຫຼະຮູ້ຈັກເອງເລີຍບາດນີ້ ວ່າໄປຄືໄປຄ້າງ ຂໍ້ສອ ຂໍ້ສອໄປ ວ່າໄດ້ປະສົບການໄປນຳ ໄດ້ຄວາມຮູ້ໄປນຳເນາະ ຮຽນຮູ້ໄປນຳ. ຫຼາຍຕຶ້ມບໍ່ແຮງເດ້ເນາະ. ເອົາລົງອີກສາມ ຫຼາຍລົງຫາແນ່. ເພາະເພິ່ນກໍຖືວ່າຊ່າງເພິ່ນກໍນັ້ນຢູ່ນີ້ ເພິ່ນເຮັດຄ່ອງຢູ່ຕາມທີ່ເພິ່ນ ຖ້າມັນເອົາຖົງມາໃສ່ຂວດໄວ້ຢູ່ ເກັບໄວ້ຖິ້ມ ໄວ້ຖິ້ມຕ່າງຫາກບໍ່ໄດ້. ເດືອນໜຶ່ງທີ່ທາງມາ ຮະ ເດືອນໜຶ່ງ. ອໍ ໃກ້ແລ້ວເນາະ ມາເຈີມາຈອບເບິ່ງຄລິບພີ່ນ້ອງເອີຍ ລົງຄລິບໄປນຳ ຖ່າຍຄລິບໄປນຳເນາະ. ສະບາຍດີພີ່ນ້ອງເອີຍ ສະບາຍດີ. ກຳລັງມາກໍພໍດີເພິ່ນຍໍແລ້ວນະ. ບໍ່ໄດ້ຮຶບອຶບອຶບນຳເພິ່ນຊ້ຳເນາະ ບໍ່ໄດ້ໃຊ້ສຽງນຳເພິ່ນຊ້ຳວ່າ. ມີແຕ່ບ່າວນ້ອງ ມີແຕ່ສົ່ງສຽງຢ່າງດຽວຫວາ? ຊ່ອຍສຽງຕິ. ນັບໜຶ່ງ ສອງ ສາມ ນຳເຂົາ. ຄັກໆໆ. ໂອ້ຍ ສອນໄຊເພິ່ນກໍຢູ່ເທິງພຸ້ນ ສູງຊ່ຳເນາະ. ນີ້ເພິ່ນໃສ່ຂໍ້ສອງແລ້ວ ສາມເສັ້ນນີ້ ໃສ່ຂໍ້ສອງແລ້ວ ແລ້ວເພິ່ນກໍຊິໃສ່ຢາຍຕົງເລີຍເດ້ ຢາຍຕົງ ມັນຊິມີຕົງນຳ. ບໍ່ແມ່ນເນາະ ແນ່ ຕົງ ແຕ່ວ່າບັນໄດນີ້ເຮັດເບື້ອງນີ້ບໍ່ ບໍ່ເສຍ ແມ່ນນີ້ເດ້ ມັນເສຍຂຶ້ນໄປຊີ້ເດ້ ໄປຊີ້ເດ້ ຂຶ້ນຊຶບໄປຊີ້ນີ້. ບັນໄດຂະໜາດນັ້ນບໍ່ເສຍເນາະ. ເພາະມັນຊິມີແຊັກອອກມານີ້ໜ້ອຍໜຶ່ງເດ້ ແຊັກອອກມາ ມຸງຄັນໄດເດ້. ນີ້ກໍມັນກໍຈະເປັນໄມ້ພະນັກ ໄມ້ພະນັກຄານັ້ນໄປຫັ້ນ ຄານີ້ເນາະ ຄານີ້ໄປຫັ້ນ ແລ້ວກໍຫັ້ນນະ ອັນນັ້ນສອງຫ້ອງ ເຮືອນສອງຫ້ອງນະ ວ່າແລ້ວເຮັດເປັນສອງຫ້ອງເອົາ ເພາະວ່າລູກເຕົ້າລາວກໍຫຼາຍເດ້. ວ່າຢາກອັນກໍ່ຕາລ່າງອີກພຸ້ນເດ້ຕິ. ເອົານອນແຍກກັນໄປກ່ອນ ພໍດີອຸ່ນ. ແຕ່ວ່າກໍດີຢ່າງໜຶ່ງ ມັນສູງ ອະນາຄົດອາດບໍ່ແນ່. ນັ້ນແຫຼະ ວ່າຊັ້ນ ຈັ່ງວ່າຊັ້ນ ຍັງສັ່ງເຜື່ອໄວ້ນະ ຍັງສັ່ງເຜື່ອຄວາມສູງໄວ້ຊີ້ນະ. ຖ້າວ່າເຮົາບໍ່ ເພາະວ່າເຄີຍແລ້ວເທື່ອໜຶ່ງ ເຮືອນຫຼັງໜຶ່ງນະ ວ່າຊັ້ນ ມັນຕ່ຳໂລດ ໄດ້ແກ້ໃໝ່ ໄດ້ແກ້ ໄດ້ຍົກຂຶ້ນ ໄປສັ່ງຕີນເສົາມາໃໝ່ ກໍຍັງຕ່ຳນີ້ຄືເກົ່າຢູ່. ຄືຄົນເລື່ອງຄວາມສູງນີ້ໄດ້ປະສົບການຈາກຕົວນັ້ນນະ ເຮົາກໍໄດ້ບົດຮຽນມາເລີຍ. ກໍເລີຍນະ ແຕ່ວ່າເລື່ອງໜ້າມັນນີ້ ເພາະວ່າມັນພຽງເລີຍໜ້າເສົາຕົວນັ້ນນະ ມັນບໍ່ໄດ້ເປັນອັນນີ້ເນາະ. ໂອ້ຍ ມັນບໍ່ຜິດຫວັງນະ ບັດນີ້ເຂົາຊິໄປງາມຕາມ ໂອ້ ມາຮອດໃສເດ້ ທາງບໍ່ຈິດບໍ່ຕ້າເພິ່ນເນາະ. ເພາະວ່າຖ້າກິນເຂົ້າກັບເພິ່ນໄດ້ ພີ່ນ້ອງ ພ້ອມກັນ ເຂົາເຈົ້າກຳລັງຊິມາ. ເພິ່ນກຳລັງວັດແທກໄປຢູ່ ພີ່ນ້ອງ. ແປ້ນກໍຍັງ ແປ້ນປູກໍຍັງບໍ່ທັນໄດ້ມີງົບຊື້ ສັງກະສີກໍຍັງບໍ່ທັນໄດ້ມີງົບ ພີ່ນ້ອງເອີຍເນາະ. ໄມ້ເຊັນຝາກໍຍັງບໍ່ມີນະ ຄືເຮົາມີໃນສ່ວນນີ້ຊື່ແຫຼະ ເຮັດໄປກ່ອນນະ. ກໍມີແຕ່ສ່ວນທີ່ວ່າ ເຮັດໃນຕອນນີ້ແຫຼະ. ຈັກວ່າຊ່າງເພິ່ນຊິໄດ້ຢຸດອີກບໍ່ຈັກ. ເອົາ ພີ່ນ້ອງເອີຍເນາະ ໂທ້ ພາກັນເຮັດປຸບປັບ ປຸບປັບ ປຸບປັບ ພີ່ນ້ອງເອີຍ ໄວອີ່ຫຼີນີ້ເນາະ. ໄປ ທາງເຮົາກໍເລີ່ມຫິວເຂົ້າແລ້ວບາດນີ້ເນາະ. ວ່າຊິດີເວົ້າຈົນຊິບໍ່ອອກເລີຍເນາະ ເພາະວ່າຊ່າງເພິ່ນກິນດຽວນັ້ນກ່ອນບາດນີ້ ພີ່ນ້ອງເອີຍ. ສະບາຍດີບໍ່ຈິດ? ສະບາຍດີ ຈຸກໄວ້ໃຫ້ຂ້ອຍແດ່ຈັກເສົາຫວາ. ໂອ້ຍ ແຕ່ຂ້ອຍກໍຍັງບໍ່ທັນ ບໍ່ທັນບໍ່? ສະບາຍດີເດີເນາະ. ນີ້ກິນເຂົ້າແລ້ວບາດນີ້ ທາງເຮົາກໍຍັງບໍ່ໄດ້ກິນເຂົ້າຄືກັນ ຂ້ອຍກໍໄດ້. ກິນມັນຊິສອງຄາບນີ້ເດ້ຊະນີ້. ບໍ່ແລ້ວ ຂ້ອຍກິນເຂົ້າທ່ຽງແລ້ວບາດນີ້. ທ່ຽງເດີ ມື້ເຂົ້າເຊົ້າ. ໂອເຄ ນີ້ ບໍ່ໄດ້ກິນ ບໍ່ໄດ້ກິນຄືກັນແຫຼະ. ໂອ້ເນາະ ໄປເອົານີ້ໄປປູຢູ່ພຸ້ນ. ເອົາໄປປູ ໄປປູ ຍັງບໍ່ໄດ້ກິນເຂົ້າເຊົ້າ ພີ່ນ້ອງເອີຍ ເຮົາກໍຟ້າວມາແຕ່ເຊົ້າເນາະ. ໂອ້ຍ ບໍ່ຈິດເອີຍ ຈອດລົດອັນນາ ຄືສຽວແທ້ອັນນີ້. ໂອ້ໂຫ ດຽວຮຽບຮ້ອຍ. ໂອ້ຍ ເປັນໂທດໄດ໋ນີ້ ບໍ່ຈິດ ເອົາເປັນໂທດ ເຫັນລົດເຈົ້າ ເຫັນລົດເຈົ້າບາດໄດ໋ ເຫັນລົດເຈົ້າບາດໄດ໋ກີ້ນີ້ວ່າ. ມາເບິ່ງກວ່ານະ ມາເບິ່ງຢູ່ວ່າຊິຄິດຄ່າເທົ່າໃດຊ່ຳນີ້ ຄ່າເສຍຫາຍນະນະ. ໂຍ ມາຈອດໃກ້ກັນເນາະ. ໂອ້ຍ ຈະແມ່ນເນາະ. ອໍ ມາຄິດວ່າຄ່າເສຍຫາຍເທົ່າໃດນີ້ເນາະ. ເຫັນບໍ່ ເຫັນບໍ່? ໂອ້ ໄດ້ແລ້ວ ບໍ່ໃຊ່ທີ່ ເອີຍ ໂອ້ ຕາຍ ງານເຂົ້າເລີຍພີ່ນ້ອງເອີຍເນາະ. ງານເຂົ້າ ເທົ່າໃດ ເທົ່າໃດຊ່ຳນີ້ ຄິດຢູ່ບໍ່ນີ້? ຄິດຢູ່ເດ້ ດຽວເຕີມນ້ຳມັນໃຫ້ບາດໜຶ່ງກໍເອົາ ວ່າດອກ ດຽວມັນເຮັດບໍ່ໄດ້ໄດ໋ ຢ່າມັນແຫຼະ. ເວົ້າຂ້ອຍກໍອາລົງແຮງຜູ້ໃດກິນນີ້ໄດ໋ ໄດ້ ຜູ້ດີຊຶບ ຜູ້ດີເລີຍນະ ອັນນັ້ນບໍ່ນີ້ນະ ເຫັນບໍ່ນະ? ໄດ້ບາດໜຶ່ງກໍບໍ່ໄດ້ເນາະ. ເອີ ເບິ່ງດູ ວ່າມັນກໍໃກ້ກັນໂພດ. ເອົ້າ ຂ້ອຍກໍລືມວ່າຊິມາເອົາກັບເຂົ້າໄດ້ກິນນີ້ເດ້. ຊິເອົາໃຫ້ມາ. ບໍ່ເປັນຫຍັງ ຄັນວ່ານັ້ນກໍໄປດຶງຂຶ້ນບໍ່ຈິດເດ້. ມັນບໍ່ໄດ້ ຊິເປັນຫຍັງຊ່ຳນີ້. ຮະ? ໄດ້ຢູ່. ໂອ້ ມັນແປ້ວເດ້ນະ. ໂອ້ຍ ຂ້ອຍກໍເອົາລົງແຮງໂພດກີ້ນີ້ນະ. ປະມານ 500. ໂອ້ຍ ສ່ຳນີ້. ຮະ? ສ່ຳນີ້. ເອົາອີ່ຫຼີແລ້ວ. ໂອ້ຍ ບໍ່ເປັນຫຍັງວ່າໄດ້ກັນເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ເປັນໂທດຍ້ອນລະບາດນີ້. ໂອ້ຍ ເອບໄດ້ຂ້ອຍບາດນີ້ ກິນເຂົ້າບໍ່ແຊບໄດ້ບາດນີ້ ກິນເຂົ້າບໍ່ແຊບໄດ້ ເຮັດລົດບໍ່ຈິດແປ້ວລະບາດນີ້. ໂອ້ຍ ຕາຍ ກຳລັງວ່າຫິວເຂົ້າແຮງ ບໍ່ໄປເຮັດລົດເພິ່ນແປ້ວ. ໂອ້ ອາຍຄັກບາດນີ້. ເປັນຫຍັງນະ? ຮະ? ເປັນຫຍັງ? ໄປເປີດຝາທ້າຍໃສ່ລົດເພິ່ນ ຖືກລົດເພິ່ນກິນນີ້. ໂອ້ຍ ບໍ່ ຂ້ອຍກໍລືມໄປ ນຶກວ່າມັນຊິບິດເດ້ ເປີດຕຶບມາເລີຍເນາະ ບໍ່ໄດ້ຄ່ອຍເນາະ. ຖ້ວຍ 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 ບາດຈະຖືກ ບາດຈະຖືກໜ້ອຍໜຶ່ງກໍເປັນໂທດເນາະ. ໂອ້ຍ ເປັນໂທດບໍ່ບັດນີ້? ເປັນໂທດໄດ້ບັດນີ້. ໂອ້ ແລ້ວບັດນີ້ເນາະ. ໂອ້ຍ ຂໍອະໄພນຳ ຜູ້ໃດເງິນເດືອນອອກ ຜູ້ໃດຈັ່ງຊິເຮັດຄ່າຊົດເຊີຍເດີ. ຕ້ອງຮອດໄດ້ 500 ບາດນະ ສ່ຳນັ້ນນະ. ໂອ້ຍ ກວ່າອີກ ຊ່ຳບໍ່ຈັກ ແລ້ວເປັນພັນບໍ່ຈັກ. ໂອ້ຍ ເຂົ້າບໍ່ແຊບແລ້ວບາດນີ້. ແຊບຄືເກົ່າແລ້ວ. ໂອ້ ຕາຍ ແລ້ວຈອດໃກ້ກັນເນາະ ຮ້າຍເອົາໄດ້ບາດນີ້ເດ້. ມີເງິນຈ່າຍແລ້ວຮ້າຍກໍເອົາໄດ້ບາດນີ້. ບໍ່ ແພງກໍແພງ ກໍມັນໄດ້ເປັນບາດເປັນແຜເນາະ. ໂອ້ຍ ຕາຍ ມີວຽກໃຫ້ກັນເສຍເງິນນະບາດນີ້. ພີ່ນ້ອງເອີຍ ມາເດີ ມາເດີ ເອົາ ແຊບໆ ແຊບໆ ມາ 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 ໄດ້ນີ້ ເຈົ້າສາມັກຄີກັນອີກເທື່ອ ແລ້ວລະບໍ່? ມາ ມາ ສະບາຍດີ ສະບາຍດີ. ຫາຂ້ອຍນັ້ນກ່ອນ ນ້ຳມັນມາແຕ່ພຸ້ນບໍ່ນີ້ ບ່າວນຸ່ງ. ນ້ຳລ້າງມືບໍ່? ແກະແມ່ນະ ຜູ້ຫິວເຂົ້າແຮງນະ ເມື່ອແຮງແກະຜູ້ ບໍ່ຕ້ອງກິນຊັ້ນນະ. ຍອມແລ້ວ ນີ້ແຫຼະ ຂ້ອຍບໍ່ມາວານນີ້ ເຫັນບໍ່ ເຂົາເຈົ້າເຮັດນະ. ເອົາໄປ ຄຽດແລ້ວບໍ່? ໂອ້ ກຳລັງຊິກິນ ເຈົ້າກິນຊ່ຳຈັກອັນນີ້ບໍ່? ຮະ? ເຈົ້າກິນແລ້ວໝູ່ຊ່ຳຈັກອັນນີ້ຫວາ? ເຈົ້າຄຽດແລ້ວວ່າແຊນເວົ້າເນາະ ບໍ່? ມື້ນີ້ບໍ່ຖືກຮ້າຍ ດຽວບໍ່ແຊບຕິ. ເດີ ມາເດີພີ່ນ້ອງເດີ ມາ ມາ ມາ. ຫຼາຍມື້ແລ້ວເດ້ ບໍ່ໄດ້ມານຳລາວເດ້ ສາມມື້ເດ້. ກໍຫຍອກກັນໄປຊັ້ນແຫຼະ. ເຈົ້າໄວ້ເດ້ວ່າກ່ຽວແຕ່ເຫິງ ຍັງແລ້ວ ຍັງຢູ່ ໂອ້ ຍັງຢູ່. ໂອ້ ໃຫ້ ໂອເຄເນາະ ກ່ຽວເຂົ້າ ຂ້ອຍ ໂອ້ຍ ມາ ມາ ມາເດີ ມາເດີ. ເຈົ້າເພິ່ນນະ ນີ້ກອງບັນຊາການທະຫານຕຳຫຼວດເພິ່ນ. ຫຍັງລະບາດນີ້? ກ່ອນນີ້ໄປເລີຍ ຂໍເງິນອີກແລ້ວ. ໂອ້ ມີເງິນບໍ່ລະ? ບໍ່ມີເງິນ ບໍ່ມີເງິນແລ້ວ. ຍະຖາວາລິວະຫາປູລາປະ ໂອ້ຍ ເນາະ. ເອົາ ຢູ່ດີມີແຮງເດີ ໂດຍ ຢູ່ດີມີແຮງ ຄວາມໄພ ຄວາມໄພມັນຢູ່ຄົນດຽວ ຢູ່ດີມີແຮງ. ເອົາ ນີ້ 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 ຕໍ່ຊັ້ນພີ່ນ້ອງເອີຍ. ອ້າຍນ້ອງກຳລັງຊິກິນເຂົ້າ ເພິ່ນມາໃຫ້ພອນ ຢາກ ຊິບໍ່ເຊໄປບໍ່ບັດນີ້ 10,000 ທີນີ້ ຖ້າໄປເຕີມບັດນີ້. ມາ ໄປໃສ່ຊິຈົບກ້ອງກ່ອນ ຂອງແສນໄດ້ຫຼາຍເດ້ ນາທີເດ້. ຕາໃຫ້ກັນເລີຍເດີບັດນີ້. ຖືກຢູ່ບໍ່ລະ ບ່າວນຸ່ງ? ຖືກຢູ່. ກິນເຂົ້າບໍ່? ຢາທາໃຫ້ຜີ ສະປີໃຫ້ຄົນ. ບໍ່ແມ່ນແລ້ວຊະ ເນາະ ນີ້ຄົນກິນເດ້ນີ້ເນາະ. ເອົາ ດຽວບ່າວແສນຂໍອະນຸຍາດກິນເຂົ້າກ່ອນພີ່ນ້ອງເອີຍເນາະ. ບ່າວຈິດ ດຽວຄຸຍກັນຫຼັງໄມເດີ ກໍເປັນໂທດແລ້ວຂ້ອຍ ໂອ້ຍ ຕາຍ ຕາຍ. ເອົາ ບໍ່ເປັນຫຍັງດອກ. ເອົາ ພີ່ນ້ອງເອີຍເນາະ ຂໍອະໄພຫຼາຍ ເຮົາກໍໄດ້ ເອົາ ຢູ່ດີມີແຮງພີ່ນ້ອງເອີຍເນາະ. ໂດຍ ໂດຍ.